ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳພາທ່ານເຂົ້າສູ່ຊ່ອງບ້ານນອກ Channel ຄືເກົ່າພີ່ນ້ອງ. ມື້ນີ້ບ່າວບ້ານນອກຊິເອົາພາບບັນຍາກາດການເລືອກຕັ້ງຄະນະບ້ານຊຸດໃໝ່ ເພື່ອທົດແທນຄະນະບ້ານຊຸດເກົ່າຜູ້ທີ່ເສຍຊີວິດໄປ ຫຼືວ່າຜູ້ເກົ່າກໍໄດ້ເສຍຊີວິດເນາະ. ເຮົາກໍມາໄດ້ມາທາບທາມເອົາຄະນະບ້ານຜູ້ໃໝ່ເຂົ້າມາທົດແທນຄືນ ກ່ຽວກັບຄະນະບ້ານໃຫຍ່ຄຳປາແໜຂອງພວກເຮົາ ກໍມີທັງຄະນະພັກຮາກຖານ ແລະກະຄະນະຈັດຕັ້ງເມືອງເນາະ ໂດຍຕາງໜ້າຈາກຄະນະຈັດຕັ້ງ, ຄະນະກວດກາ ແລະກະຄະນະພັກຮາກຖານບ້ານໃຫຍ່ຄຳປາແໜຂອງພວກເຮົາ ແລະພ້ອມດ້ວຍ ປກສ ປກຊ ຈາກອ້າຍນ້ອງຮາກຖານ ປກສ ແຂວງ ແລະກະກອງ 204 ເຂົ້າຮ່ວມ. ສຳລັບການເຂົ້າຮ່ວມມື້ນີ້ກໍມີທັງທ່ານ ມີໂນ ເພັດສີໄຊ ໄດ້ເປັນປະທານໃນງານປະຊຸມຄັ້ງນີ້ເນາະ ແລະພ້ອມດ້ວຍພໍ່ແມ່ປະຊາຊົນ. ຂະບວນການທາບທາມຄະນະບ້ານຊຸດໃໝ່ກໍຖືວ່າຄຶກຄື້ນພໍສົມຄວນພີ່ນ້ອງ ເພາະວ່າພໍ່ແມ່ປະຊາຊົນກໍໄດ້ໃຫ້ຄວາມສົນໃຈ ແລະກໍເຂົ້າມາໃຊ້ສິດໃຊ້ສຽງປະຊາທິປະໄຕ ເລືອກເອົາຄະນະບ້ານຜູ້ໃໝ່ເຂົ້າມາແທນຕຳແໜ່ງທີ່ວ່າງ ຖືວ່າຄຶກຄື້ນພໍສົມຄວນພີ່ນ້ອງ. ໂດຍມີຜູ້ເຂົ້າສະໝັກຢູ່ສີ່ຄົນ ກໍຄືເລືອກເອົາໜຶ່ງຄົນເນາະ ຂີດອອກສາມຄົນ ກໍຖືວ່າຜົນປາກົດກໍຄື ຜົນປາກົດອອກມາກໍຄືໄດ້ທຳການປ່ອນບັດຄັດເລືອກເອົາຄັກແນ່ເນາະພີ່ນ້ອງເນາະ ຢ່າງໂປ່ງໃສ ແລະກະມີຜູ້ເຂົ້າຮ່ວມທັງໝົດນີ້ 60 ກວ່າຄົນ 64 ຄົນ ຍິງ 34 ຄົນພີ່ນ້ອງ. ກໍຖືວ່າເຂົ້າມາເລືອກຕັ້ງເຮົາເອົາຄະນະບ້ານຊຸດໃໝ່ ກໍຖືວ່າໃຊ້ສິດປະຊາທິປະໄຕຢ່າງເຕັມທີ່ພີ່ນ້ອງ. ກໍຖືວ່າໄດ້ຄະນະບ້ານຊຸດໃໝ່ເຂົ້າມາກໍຄືທ່ານ ຄຳບວນ ພີ່ນ້ອງ ໄດ້ມາເປັນຄະນະບ້ານຜູ້ໃໝ່ແທນຜູ້ເກົ່າວ່າຊັ້ນຊະ. ກໍຖືວ່າກອງປະຊຸມຂອງເຮົາມາຮອດນີ້ເນາະ ກໍໃກ້ຈະສິ້ນສຸດລົງແລ້ວເນາະ. ທ້າຍສຸດນີ້ກໍບ່າວບ້ານນອກກໍບໍ່ມີຫຍັງ ຂໍອວຍພອນໃຫ້ໄຊແດ່ທ່ານ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ ແລະກໍຕັ້ງໜ້າເຂົ້າໃສ່ການພັດທະນາບ້ານເຮົາ ໃຫ້ກ້າວໄປເທື່ອລະກ້າວເນາະພີ່ນ້ອງເນາະ. ຖືວ່າປະຊາຊົນໃຫ້ຄວາມໄວ້ວາງໃຈກັບພໍ່ແມ່ ກັບທ່ານ ຄຳບວນ ມາໃນຊຸດນີ້ກໍຖືວ່າຫຼາຍພໍສົມຄວນພີ່ນ້ອງ ກໍຖືວ່າໄດ້ຄະແນນຢູ່ 60 ກວ່າຄະແນນພີ່ນ້ອງເນາະ. ກໍບໍ່ມີຫຍັງພີ່ນ້ອງ ຈາກລາທ່ານຜູ້ຊົມມາກ່ອນ. ທ້າຍສຸດນີ້ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ບ່າວບ້ານນອກຂໍກ່າວຄຳວ່າສະບາຍດີ.